ໄທ ຢູ່ໃນພາກອີສານບໍ່ຍອມໜີ. ຖ້າບໍ່ລີ້ບໍ່ດີ, ຖ້າລີ້ຢູ່ໃກ້ໆຊາຍແດນນັ້ນຕາຍ. ຂ້າພະເຈົ້າຊິຍົກຕົວຢ່າງ ຍານາງຄຳພັນ. ຍານາງຄຳພັນນັ້ນເອົາເມຍຢູ່ແຄມນ້ຳຂອງ, ນອນຢູ່ແຄມຂອງຫັ້ນແຫຼະ, ແຖວຊຽງຍືນນັ້ນແຫຼະ. ເຂົາມາຍິງຕາຍເບິດຄອບຄົວ, ທັງລູກທັງເມຍ. ໜ້າອະນາດບໍ່? ຂ້າພະເຈົ້າເຫັນຕົວນັ້ນແລ້ວ, ຂ້າພະເຈົ້າວ່າ ໂອ້ ຢູ່ບໍ່ໄດ້ດອກ, ເຮົາຕ້ອງໄປຊະແລ້ວ. ດັ່ງນັ້ນ ຂ້າພະເຈົ້າຈຶ່ງຕັດສິນໃຈເຂົ້າສູນເດ້ພີ່ນ້ອງ. ອັນນີ້ເລື່ອງຈິງເດີ, ເລື່ອງຈິງເດີ. ແຕ່ຂ້າພະເຈົ້າບໍ່ໄດ້ເວົ້າໃຫ້ເມຍຟັງດອກ, ຂ້າພະເຈົ້າຮູ້ແລ້ວ. ສະບາຍດີແສງອຸໄທ. ດັ່ງນັ້ນພີ່ນ້ອງ, ມັນແຕກຕ່າງກັນເດ້. ນະໂຍບາຍຂອງປະເທດໄທກັບການຕໍ່ສູ້ຂອງລາວນີ້ ພຽງແຕ່ຮັກສາໄວ້ເປັນກັນຊົນຊື່ໆ. ຫຼັງຈາກເບິດຮົ່ມເກົ້າແລ້ວ, ຫຼັງຈາກເບິດຄອມມິວນິດ ເບິດປໍລະປັກແລ້ວ, ເຂົາເຈລະຈາກັນໄດ້ແລ້ວ. ແມ່ນທ່ານ. ແລະເຂົາກໍຜັກດັນໃຫ້ເຈົ້າໜີ ຫຼືປາບເຈົ້າ. ນີ້ ແຕ່ຄອມມິວນິດລາວແດງທີ່ໄປຫວຽດນາມນັ້ນ ມັນບໍ່ມີທາງມັນຈະຫັກຫຼັງ, ບໍ່ມີທາງມັນຈະປາບປາມ. ບໍ່ມີທາງມັນຈະປາບປາມ. ເຈົ້າ ສະບາຍດີເດີ, ສະບາຍດີຈັນ. ດັ່ງນັ້ນ ໃນເມື່ອວ່າເປັນເຊັ່ນນັ້ນແລ້ວ ຖາມວ່າລາວເຮົານີ້ລຳບາກບໍ່? ລຳບາກ. ສະບາຍດີນ້ອງທະນາພອນ. ໃນເມື່ອເປັນເຊັ່ນນີ້ ຄົນລາວເຮົານີ້ບໍ່ເຂົ້າໃຈໃດ໋, ພວກເກີດໃໝ່ໃຫຍ່ລຸ້ນນີ້ບໍ່ຮູ້ໃດ໋. ແຕ່ຂ້າພະເຈົ້າຜູ້ເຫັນເຫດການ ຈົດບັນທຶກເຂົ້າໄວ້ໃນສະໝອງຂອງຂ້າພະເຈົ້ານີ້ນະ, ຕັ້ງແຕ່ປະເທດລາວແຕກກັນນີ້ນະ, ປະສົບຂໍ້ຫຍຸ້ງຍາກລຳບາກມາເທົ່າໃດ, ແລ້ວກໍເດີນທາງມາດ້ວຍຄວາມລຳບາກ ລອດລົ້ມລອດຕາຍມາຈັ່ງໃດ? ເຫັນບໍ່ລະ? ຫວຽດນາມ ເປັນຫຍັງເຂົາຈັ່ງບໍ່ຫັກຫຼັງ? ເພາະເຂົາສ້າງຮຸ່ນເຊີດຂຶ້ນມາ ເພື່ອໃຫ້ຮຸ່ນເຊີດ ທອງລຸນ ສອນໄຊນີ້ ໃຫ້ແກວພວກນີ້ນະ ເຂົ້າມາຄອງເມືອງລາວ. ແລ້ວເຂົາກໍເປົ່າຫົວ ເປົ່າຫົວໃຫ້ແກວພວກນີ້ຜູກສຳພັນກັບປະເທດໄທໃນປັດຈຸບັນນີ້. ຜູກສຳພັນໃດ໋ ຟັງເດີ ຂ້າພະເຈົ້າຊິເວົ້າບ່ອນມັນແຈ້ງເດີ. ຜູກສຳພັນ ສະເໜີເງື່ອນໄຂວ່າ ວັດຖຸດິບ, ບໍ່ແຮ່, ປ່າໄມ້, ໄຟຟ້າ, ເຂົາສະເໜີວັດຖຸ. ແຕ່ວ່າທາງການເມືອງນັ້ນ ເຂົາຈະກັດເຂົ້າໄປທາງພື້ນ. ອັນນີ້ຕອນຂ້າພະເຈົ້າຢູ່ໃນ 5 ປີນັ້ນ ເຂົາວາງແຜນ ເຂົາອົບຮົມ, ຂ້າພະເຈົ້າຢູ່ໃນຂັ້ນໃນນັ້ນແຫຼະ. ເຂົາປະຊຸມກັນ ຂ້າພະເຈົ້າກໍໄດ້ຍິນ. ເຂົາຊຸມກັນມາແລ້ວ ກໍມາເລົ່າສູ່ຂ້າພະເຈົ້າຟັງ. ພວກໄປຮັບອາວຸດ ຄອມມິວນິດໄທນີ້ໄປຮັບອາວຸດ ຂ້າພະເຈົ້າກໍຢູ່ນັ້ນ. 1977 76 77 ເຂົາໄປຮັບອາວຸດ. ຄອມມິວນິດນີ້ເປັນຄົນອີສານສ່ວນຫຼາຍ, ນັກສຶກສາຢູ່ໃນກຸງເທບກໍມີ ທີ່ໂຕນເຂົ້າໄປ. ແຕ່ພວກນີ້ເປັນສາຍຈີນພີ່ນ້ອງ, ຄອມມິວນິດສາຍຈີນ. ດຽວຈະເວົ້າເລື່ອງອີຣານເດີ. ຄອມມິວນິດພວກນີ້ເປັນສາຍຈີນ, ແຕ່ຈະເວົ້າເລື່ອງໃຫ້ຄົນລາວເຮົາເຂົ້າໃຈກ່ອນ, ຈຸດຢືນວ່າມັນເປັນຈັ່ງໃດ, ເຫດການເປັນຈັ່ງໃດ. ໃນຕອນນີ້ພີ່ນ້ອງ, ຫວຽດນາມຕ້ອງການໃຊ້ລາວແດງພວກນີ້ ຊຶມຊັບເຂົ້າຫາຄົນອີສານ, ຕັ້ງກົງສຸນຢູ່ຂອນແກ່ນ, ອອກເຄື່ອນໄຫວ, ຕັ້ງສະຖານທູດ ໃຫ້ຊັກຊວນອວນຕ້ານ, ມີການຈັດງານປີໃໝ່, ຊັກຊວນນັກການເມືອງ, ຊັກຊວນບຸກຄະລາກອນລະດັບສູງເຖິງຂັ້ນນາຍົກ ເຂົ້າມາໃນສະຖານທູດ ສະເຫຼີມສະຫຼອງປີໃໝ່. ລະຄອນສາກໃຫຍ່ຂອງເຂົາ, ລັດທິກັບຄອມມິວນິດ ກັບລັດທິພະລາຊາ ນີ້ ທີ່ເຂົາເຮັດ. ເພາະວ່າເຂົາຮູ້ວ່າລາວນີ້ກັບຄົນອີສານນີ້ເຂົ້າກັນໄດ້. ເຂົາຂໍຢືມປາກຢືມມືຄົນລາວນີ້ມາເຖິງອີສານ ແລ້ວມາແຜ່ວ່າຫວຽດນາມນີ້ດີແລ້ວ ເກັ່ງແລ້ວ ແຂງແລ້ວ. ເຂົາຈະບໍ່ເອົາແບບການເມືອງແຕ່ກ່ອນວ່າ ຫວຽດນາມຈະມາຍຶດກຸງເທບ, ຫວຽດນາມຈະມາກິນເຂົ້າຢູ່ໜອງຄາຍ ຂອນແກ່ນຄືແຕ່ກ່ອນ ບໍ່. ເຂົາປ່ຽນຍຸດທະສາດ, ເຂົາຮ້ອງວ່າ geopolitics. ເຂົາເອົາສົງຄາມວັດທະນະທຳການເມືອງມາ. ນີ້ ນ້ອງທະນະພອນ, ເຂົາເອົາສົງຄາມໃໝ່, ສົງຄາມຈິດຕະວິທະຍາດ້ານສາສະໜາວັດທະນະທຳມາ ແລ້ວໃຫ້ຄົນອີສານນີ້ຂຶ້ນເອິກຂຶ້ນເອີກນຳ, ອອນຊອນນຳ, ຫຼົງທິດຫຼົງທາງນຳ ວ່າພວກນັ້ນ ລັດທິຄອມມິວນິດລາວນັ້ນບໍ່ແມ່ນສັດຕູອີກແລ້ວ. ແມ້ແຕ່ນາຍົກກໍຍັງບອກວ່າເຂົາບໍ່ແມ່ນສັດຕູແລ້ວ. ລະດັບນາຍທະຫານກໍບອກວ່າເຂົາບໍ່ແມ່ນສັດຕູແລ້ວ. ອັນນີ້ຂ້າພະເຈົ້າເປີດເຜີຍເລີຍເດີ. ຂ້າພະເຈົ້າເປີດເຜີຍກ່ອນຂ້າພະເຈົ້າຊິສະຫຼຸບ. ເປັນຫຍັງຈັ່ງເປັນຈັ່ງຊັ້ນ? ນັ້ນແຫຼະ ບໍ່ແມ່ນແຕ່ເທົ່ານັ້ນ, ຍັງມີຢາຍໄປເຖິງ ຂ້າພະເຈົ້າໄປຢູ່ຊຽງໃໝ່, ເຂົາເຄື່ອນໄຫວຮອດຊຽງໃໝ່, ເຂົາຈັດການພົວພັນ, ເຂົາຈັດການທູດ, ເຂົາຈັດວັດທະນະທຳ, ທູດວັດທະນະທຳໄປທຸກແຂວງ, ໄປທຸກຈັງຫວັດ. ຈານໄພ ເຂົາເຄື່ອນໄຫວ, ເຂົາໂຄສະນາຊວນເຊື່ອ ເພື່ອໃຫ້ຄົນທ້ອງຖິ່ນນັ້ນຕາຍໃຈ ແລະ ພໍໃຈກັບ ສປປ ລາວ, ຍົກຍໍປໍປັ້ນ. ເຂົາວ່າປະເທດລາວນີ້ດີ ແລ້ວຄົນເຫຼົ່ານັ້ນກໍເຫ່ອໄປລາວ, ນິຍົມເນື້ອສົດ, ຜູ້ຊາຍນິຍົມເນື້ອສົດ. ຟັງຄັກໆເດີ. ແລ້ວກໍເຂົ້າງ່າຍ, ເມືອງລາວເດັກນ້ອຍບໍ່ມີຫຍັງ, ຄົນຍີ່ປຸ່ນກໍນິຍົມດຽວນີ້ນະ, ເດັກນ້ອຍ 15 16 ເອົາມາຂາຍໄດ້, ຊື້ໄດ້ດ້ວຍເງິນ. ຈະໄປບ້ານນອກນີ້ ມີຄົນງາມໆຢູ່ບ້ານນອກນີ້ນະ, ໃຫ້ຂະໜາດ 50 ພັນ ແສນໜຶ່ງ ແສນບາດ. ບໍ່ມີຫຍັງ ໃຫ້ແສນບາດ ໃຫ້ 300,000 ບາດ. ສົມມຸດວ່າ 10,000 ໂດລາ 300,000 ບາດ ໃຫ້ 10,000 ໂດລາ ເອົາໄປເລີຍ ໄປເປັນທາດໄປເລີຍ. ນີ້ນ້ອງທະນາພອນ ຊິເປັນເມຍນ້ອຍ ຫຼືເປັນຫຍັງກະຢ່າ, ຂ້າພະເຈົ້າເຫັນເຖົ້າແກ່ໄທໄປເມືອງລາວ ເອົາເມຍມາເຊື່ອງໄວ້ຢູ່ໃສ? ມາເຊື່ອງໄວ້ໜອງຄາຍ, ເອົາເມຍມາເຊື່ອງໄວ້ຂ້າງກຸງເທບ, ຊື້ຄອນໂດໃຫ້ຢູ່ ເປັນເມຍລັບເດ້, ເມຍໃຫຍ່ບໍ່ຮູ້. ໄປທຸລະ ໄປທຸລະກິດ ແລ້ວກໍລອຍໄປ ໄປຄອບຄອງເມຍນ້ອຍນະ, ມີຮອດສາມຮອດສີ່ກໍມີ. ຄົນລາວກາຍເປັນແບບນັ້ນແຫຼະ, ເປັນທາດທາງເພດ, ເປັນທາດທາງສັງຄົມ, ເປັນທາດທາງທຸກສິ່ງທຸກຢ່າງນັ້ນແຫຼະ ທີ່ຂ້າພະເຈົ້າຢາກບອກໃຫ້ຄົນລາວຄົນໄທຮູ້ຈັກໃນຕອນນີ້. ທາງຝ່າຍຄົນໄທນີ້ວ່າ ບໍ່ມີຫຍັງ, ເມືອງລາວນ້ອຍໆ ຂ້ອຍບໍ່ຢ້ານດອກ, ທະຫານເຂົາກໍນ້ອຍໆ. ແຕ່ລັດທິເຂົາກິນເຈົ້າເຖິງກະດູກແລ້ວ, ເຂົາກິນເຈົ້າຮອດກະດູກແລ້ວດຽວນີ້. ເຈົ້າມອງຂະເໝນເປັນສັດຕູ, ມອງລາວເປັນມິດໃນຕອນນີ້. ກຳລັງເນື້ອຫອມ, ກຳລັງຫວານ ລາວດຽວນີ້ນະ, ກິນຫຍັງກໍຫວານຈ່ວຍໆ. ມັນຫວານເດ້, ກິນລາວດຽວນີ້ຫວານຂະໜາດໃດ. ແມ່ນບໍ່ ນ້ອງທະນາພອນ, ແມ່ນຫຼືບໍ່ແມ່ນ? ນັ້ນແຫຼະ ແນວໃດກໍຕາມ ມັນເປັນສົງຄາມພູມິລັດຖະສາດ, ມັນເປັນສົງຄາມຍຸດທະສາດ, ມັນເປັນສົງຄາມວັດທະນະທຳ. ແຕ່ວ່າພວກທູດລາວແດງມາເຄື່ອນໄຫວໃນຕ່າງປະເທດ ມັນກິນບໍ່ໄດ້ດອກ. ມັນມີແຕ່ຄົນເສຍຫົວທີ່ກັບໄປນັ້ນ ຢາກໄປເປັນລາວແດງຫັ້ນນະ, ມີເທົ່ານັ້ນ. ອັນນີ້ມັນບໍ່ເສຍຫຍັງຫຼາຍ. ພວກລາວທີ່ເປັນຮາກເປັນເຫງົ້າທີ່ເຂົາໜີຕາຍມານີ້ນະ, ເຂົາຈະບໍ່ໄປຂາຍອັງຄະຊາດເຂົາຢູ່ເມືອງລາວເດັດຂາດ. ນີ້ແຫຼະ ໃຫ້ເຂົ້າໃຈຈັ່ງຊັ້ນເດີ. ດັ່ງນັ້ນ ການຍາດແຍ່ງໂຕນີ້ ຫວຽດນາມກໍຕ້ອງໃຊ້ລາວ, ໃຊ້ຂະເໝນບໍ່ໄດ້ແລ້ວ, ຫວຽດນາມໃຊ້ຂະເໝນບໍ່ໄດ້, ເພາະວ່າຫວຽດນາມກັບຂະເໝນນັ້ນປານຂີ້ໝິ່ນກັບປູ, ໃຊ້ກັນບໍ່ໄດ້. ຂະເໝນເປັນຄົນຊາດນິຍົມສູງ. ຟັງເອົາເດີ. ຂ້າພະເຈົ້າ ເຟຣກັງເຕ ທັງຂະເໝນ ທັງຫວຽດນາມ ທັງລາວ ໃນຕ່າງປະເທດນີ້. ຂະເໝນນີ້ປັກຫຼັກໂລດ ຄັນວ່າບໍ່ແລ້ວ ອອດແລ້ວ ອອດໂຢແລ້ວ ມັນບໍ່ເອົາໂລດແຫຼະ. ອອດເດິງກໍບໍ່ໄດ້ໂລດແຫຼະ. ຫວຽດນາມກັບຂະເໝນ ຄວາມເຂັ້ມຂຸ້ນນີ້ສູ້ຂະເໝນບໍ່ໄດ້ ຊິບອກໃຫ້ເດີ. ດັ່ງນັ້ນໄທຈຶ່ງປໍລະປັກຂະເໝນໃນຕອນນີ້ນະ. ແລະກັບລາວນີ້ມັນຫວານໝູ ຫວານໝູ ເພາະລາວນີ້ອ່ອນໄຫວໄປຕາມລົມຂີ້ເຜິ້ງ ລາວເປັນຂີ້ເຜິ້ງ. ຟັງ ອ້າຍລາວຢູ່ໃນປະເທດນີ້ ໃຫ້ຜູ້ເຈົ້າຟັງໄວ້ໃຫ້ດີ ລາວນອກປະເທດກໍພວກເຈົ້າຟັງໄວ້ໃຫ້ດີ. ແລ້ວສົງຄາມພູມິລັດຖະສາດມັນຈະມາແບບໃດ? ມັນມາແລ້ວໃດ໋ພີ່ນ້ອງ. ຄິວບາເຂົາກໍງວບແລ້ວ. ອິນໂດເນເຊຍ ອາເມລິກາຕັ້ງທັບແລ້ວ. ຟີລິບປິນ ອາເມລິກາຕັ້ງທັບແລ້ວ. ໄຕ້ຫວັນ ອາເມລິກາປັກແລ້ວ. ຍີ່ປຸ່ນປັກແລ້ວ. ເກົາຫຼີປັກແລ້ວ. ພີ່ນ້ອງຄິດວ່າມັນຊິເປັນແນວໃດຕໍ່ໄປ? ເປັນຫຍັງຂ້າພະເຈົ້າຈະເວົ້າໂຕນີ້ກ່ອນ? ເພື່ອໃຫ້ພວກທ່ານຕຽມໂຕໄວ້. ຕຽມໂຕບໍ່ທັນນະ. ຕຽມໂຕບໍ່ທັນເດ້ ບາດມັນເກີດຂຶ້ນມານະ. ຖ້າມັນເກີດຂຶ້ນມາ 24 ຊົ່ວໂມງ ພວກເຈົ້າຊິວາງໂຕແນວໃດ? ແມ່ນບໍ່ຈອນ? ຊິວາງໂຕແນວໃດ? ພວກຢູ່ຕ່າງປະເທດນີ້ ເຖິງລາວແດງມັນຊິມາປານໃດກໍຕາມ, ກົດໝາຍປະເທດນີ້ມັນປົກປ້ອງໄວ້. ຖ້າເຈົ້າໄປເກີດຢູ່ລາວເປັນເລື່ອງໜຶ່ງ, ແຕ່ຖ້າມັນເກີດຢູ່ນອກນີ້ນະ ແມ່ນກົດໝາຍເຂົາປົກປ້ອງເບິດ. ນັ້ນລະ ນັ້ນລະ ນ້ອງທະນາພອນ ຕ້ອງເບິ່ງໄວ້. ເປັນຫຍັງເຈົ້ານາຍຊັ້ນຜູ້ໃຫຍ່ຈັ່ງມີການພົວພັນເຖິງລະດັບສູງກັບລາວ? ມີບາງຄົນມີສາຍພົວພັນເລືອດອີສານ, ມີບາງຄົນອຽງຊ້າຍ, ມີບາງຄົນນິຍົມຄອມມິວນິດມາຕັ້ງແຕ່ດົນ, ມັນເລີຍເຂົ້າງ່າຍ ແລກກັບຜົນປະໂຫຍດນະ. ນີ້ເວົ້າໃຫ້ຟັງແຈ້ງໆເດີ ບາດນີ້ເດີ, ແຈ້ງເປີດແປນໂປ່ງປານຫຍັງ, ແຈ້ງກະປາງຟ້າແຈ້ງຈ່າງປ່າງເລີຍເດີ. ແຕ່ວ່າບາດນີ້ ໃນເມື່ອສົງຄາມພູມິລັດຖະສາດມັນເກີດຂຶ້ນ, ສະບາຍດີ ໂອຄຳ ພິມມະສານ. ໃນເມື່ອສົງຄາມພູມິລັດຖະສາດມັນເກີດຂຶ້ນ, ຄົນລາວຊິວາງໂຕຢູ່ບ່ອນໃດບາດ? ລາວນີ້ນະ ຄົນບໍ່ໄດ້ ຄົນຢິບມືດຽວນະ, ຄົນຢິບມືດຽວນີ້ນະ, ແລ້ວເຈົ້າຊິໄປວາງ ເຈົ້າຊິໄປໃສລະ? ເຈົ້າຊິຢືນຢູ່ແບບໃດ? ລາວພວກນີ້ຊິຢືນຢູ່ນຳຫວຽດນາມ, ຫວຽດນາມພັດຢູ່ນຳອາເມລິກາ. ລາວພວກນີ້ຢູ່ແບບໃດ? ໄປນຳຈີນ, ຊິໄປນຳຈີນ. ໄປນຳຈີນກໍໝາຍຄວາມວ່າປະເທດລາວຈະຕ້ອງຖືກລະເບີດໜັກກວ່າອັນລະເບີດລົງຫວຽດນາມສະໄໝນັ້ນ ບໍ່ກ່ຽວແລ້ວ. ອັນຕອນນັ້ນຫັ້ນ ຂ້າພະເຈົ້າຍັງຢູ່ລາວເນາະ, ເຂົາຖິ້ມລູກ 500 ປອນບໍ 500 ປອນລົງ ຫຼືບອມບີບໍ່ລົງຫັ້ນນະ, ເຂົາຖິ້ມໃສ່ແຕ່ສາຍທາງໂຮຈິມິນເທົ່ານັ້ນ. ເຂົາບໍ່ໄດ້ຖິ້ມໄປທົ່ວທີບພີ່ນ້ອງ, ເຂົາຖິ້ມແຕ່ສາຍທາງໂຮຈິມິນ ເຜົາຜານລົດລຳລຽງຂອງຫວຽດນາມເທົ່ານັ້ນ ແລະກະທົ່ງໄຫຫີນທີ່ມີກອງທັບຈີນ 20,000 ຄົນກັບທັບຫວຽດນາມ 10,000 ຄົນຫັ້ນນະ ມາຕີທົ່ງໄຫຫີນນະ. ທະຫານລາວມີແຕ່ພໍ່ຂອງຂ້າພະເຈົ້າຢູ່ຫັ້ນ. ຕອນນັ້ນພໍ່ຂອງຂ້າພະເຈົ້າໄດ້ຮ້ອຍຕີ ຍັງຢູ່ຫັ້ນ, ຮ້ອຍຕີບຸນທົງ ມັນຕຣີວົງ ປົກປ້ອງທົ່ງໄຫຫີນຈົນນາທີສຸດທ້າຍ. ທະຫານລາວມີແຕ່ 3,000 ຄົນ, ທະຫານຈີນ 10,000, ທະຫານຫວຽດນາມເປັນໝື່ນສອງໝື່ນ ອ້ອມໄວ້ຢູ່ຫັ້ນ. ທະຫານໄທອີກ ຊ່ອຍລາວນີ້ນະ, ທະຫານໄທກໍມີເປັນຫຼາຍພັນໄດ໋ພີ່ນ້ອງ. ດັ່ງນັ້ນພີ່ນ້ອງ ໃນຕອນນັ້ນຫັ້ນມັນບໍ່ອັນຕະລາຍໃດ໋, ແຕ່ຕອນນີ້ຖ້າລາວຈັບມືກັບຈີນ ສູ້ອາເມລິກາວ່າຊັ້ນໄປ, ຂ້າພະເຈົ້າສົມມຸດເດີ ຄົນລາວເດີ ໃຫ້ພວກເຈົ້າຄິດເອົາເດີ, ພວກເຈົ້າວ່າຈີນຊິປົກປ້ອງພວກເຈົ້າຫັ້ນນະ. ຖ້າວ່າລາວທ້າວທອງລຸນນີ້ນະ ກັບທ້າວສອນໄຊນີ້ນະ ຈັບມືກັບຈີນຕໍ່ສູ້, ຊິເອົາປືນນັ້ນ ປືນຕ້ານໄພທາງອາກາດ ລູກສອນໄພຍິງຍ້ອນອາເມລິກາຫັ້ນ ໃຫ້ເຈົ້າເບິ່ງ.